ອນນີ້ກຳລັງຮອດເຊພີ່ນ້ອງ ເຊສອງຄອນ ບ້ານສອງຄອນ. ໂອ້ ເພິ່ນຊິສ້າງຂົວແລ້ວພີ່ນ້ອງ ສ້າງຂົວ ຫຼືວ່າສະພານພີ່ນ້ອງ. ແຕ່ເກົ່າເຮົາມານີ້ ເຮົາຈະຂີ່ບັກຂ້າມນະພີ່ນ້ອງ. ຕອນນີ້ເພິ່ນຊິເຮັດຂົວແລ້ວ ຊິສ້າງສະພານແລ້ວ. ຕອນນີ້ກໍບໍ່ໄດ້ຂີ່ບັກ ຊິສະດວກສະບາຍຂຶ້ນແລ້ວພີ່ນ້ອງ. ຊິເຮັດສະພານແລ້ວ ເຮັດຂົວແລ້ວ. ກຳລັງຮອດສອງຄອນ ໄປພີ່ນ້ອງ. ສະບາຍດີອາຈານ ສະບາຍດີ. ອັນນີ້ຄືອາຈານແຕ່ງເພງງາມສ່ຳເຖົ້າພີ່ນ້ອງ ໂຕແທ້ເລີຍນີ້ ແມ່ນບໍ່ອາຈານ? ເຈົ້າເນາະແຕ່ງເນາະ ງາມສ່ຳເຖົ້າຂອງບຸນເກີດນັ້ນຫວາ? ແມ່ນ. ໂອ້ ຫຼາຍຄົນໄດ້ໄປຮ້ອງໄດ໋. ແມ່ນ. ຕອນນີ້ກຳລັງເຂັ້ມຂຸ້ນ 10 ຮອບແລ້ວພີ່ນ້ອງ ຍັງບໍ່ຜ່ານຢູ່. ແມ່ນ ຂອງຂວັນປີໃໝ່ ຈາກປາຍປາກກາຂອງອາຈານດາວລື ແກ້ວສີທອງ ພີ່ນ້ອງ. ດົນຕີໂດຍອາຈານຈິນດາ ຂັບຮ້ອງໂດຍບ່າວບຸນ ບຸນໄຊ ສິດທິພອນ. ຕິດຕາມເດີພີ່ນ້ອງເດີ. ຕອນນີ້ຍັງຊ້ອມ ຕອນນີ້ຍັງຊ້ອມຢູ່ ບໍ່ທັນໄດ້ເອົາແທ້ໄດ໋ພີ່ນ້ອງເອີຍ. ໂອ້ ພີ່ນ້ອງ ມາຮອດນີ້ເພິ່ນກໍຢາກຕິດຕໍ່ໝໍລຳວ່າຊັ້ນ. ສະບາຍດີ ສະບາຍດີພີ່ນ້ອງ. ນີ້ເຫັນຫົວໜ້າເພິ່ນຕິດຕໍ່ໝໍລຳເລືອກ ເພິ່ນຊິບຸນບັ້ງໄຟບ້ານເພິ່ນສອງຄອນ. ນີ້ພີ່ນ້ອງ ມາເພິ່ນກໍຕິດຕໍ່ງານ. ພຸດທະພົງ ເພິ່ນກໍຕິດຕໍ່ງານລຳພີ່ນ້ອງ. ນັ້ນ ບໍ່ເຕ້ຍຄືຊິບໍ່ໄດ້ໄປນຳດອກ ໄປແຍກທາງກັນ ຊິໄປເມືອງອາດສະພອນພີ່ນ້ອງ ປະມານ 31 1 2 3. ຊ່ວງນີ້ນ້ຳກໍລົງແຫ້ງພີ່ນ້ອງນີ້ ນ້ຳແຫ້ງເດ້ພີ່ນ້ອງ. ຊ່ວງໜ້າແລ້ງໄປງ່າຍ ຕອນນີ້ໃຊ້ຍາມຝົນ ບັກນີ້ໃຊ້ຍາມຝົນ ເພາະວ່າເພິ່ນຊິເຮັດຂົວ. ແມ່ນ. ກະຕິດຕໍ່ຫາຊຸມເຈົ້າ. ໂດຍ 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 ໂດຍ. ຫຼາຍເບີແດ່ ບໍ່ໄດ້ເບີໜຶ່ງກໍເບີໜຶ່ງ. ແມ່ນ ແມ່ນ. ແມ່ນ. ມັນຊິເອົາແຕ່ເບີດຽວ ມັນກິນ ແມ່ນ ແມ່ນ ແມ່ນ. ບໍ່ອີ່ມເດ້. ໂດຍ ໂດຍ ໂດຍ. ເຮົາໄດ້ສົ່ງເສີມ. ໂອ້ ນີ້ພີ່ນ້ອງ ເພິ່ນເງິນມັດຈຳ ເພິ່ນຊິຈ່າຍໝໍລຳ ພີ່ນ້ອງນີ້. ມີຮອດເງິນມັດຈຳແລ້ວເດ້ນີ້ ພີ່ນ້ອງເອີຍ ນີ້ ນີ້ ເອີຍ ເງິນມັດຈຳ ເຊັນສັນຍາແລ້ວບາດນີ້ ໄດ້ງານພໍດີພີ່ນ້ອງ. ນີ້ເດ້ໂຄດນີ້ ມາກໍຂ້າມ ນີ້ ນີ້ໂຄດນີ້. ໂອ້ ນີ້ເງິນມັດຈຳນີ້. ເງິນມັດຈຳ. ໂອ້ຍ ໄດ້ງານເລີຍໝໍນີ້ກະ ໂອ້ຍ ໂຊກໝານ ໂຊກໝານ ຕິດຕໍ່ງານເລີຍ ງານລຳເລື່ອງພີ່ນ້ອງ. ວັນທີເທົ່າໃດກໍ? ວັນທີ 5 ປະມານວັນທີ 5 ພີ່ນ້ອງ ທີ 5 ບຸນບັ້ງໄຟ ຢູ່ບ້ານສອງຄອນ. ແມ່ນແຫຼະ ເມືອງສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ເມືອງກັນເອງນະ ເມືອງ ແມ່ນແຫຼະ ເມືອງສອງຄອນຄືກັນນະພີ່ນ້ອງ. ບ້ານສອງຄອນ ບ້ານສອງຄອນເນາະ. ໂອ້ ມີແຕ່ຄອນກັບຄອນ ບໍ່ມີຫາບ. ບໍ່ ແຕ່ກີ້ກໍເມືອງເກົ່າເມືອງແກ່ເດ້. ໂດຍ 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 ໂດຍ. ແລ້ວກໍຍ້າຍໄປ ຫົວໜ້າເພິ່ນ ນ້ຳ ນີ້ ນ້ຳໄປຖ້ວມ ໄປຕັ້ງຢູ່ບ້ານປາກຊ່ອງ. ໂອ້ຍ ໄປຕັ້ງຢູ່ບ້ານປາກຊ່ອງ. ຕັ້ງປາກຊ່ອງ ກໍເມືອງເກົ່າ ລະຫານ້ຳຖ້ວມຄືເກົ່າ. ເມືອງແຕ່ດຶກດຳບັນ ເນາະ ນີ້ພະເອກພີ່ນ້ອງນີ້ ພະເອກລືມຕິບເຂົ້າ ງ່າຍໄປລືມຕິບເຂົ້າ. ສະຫງວນພິມກໍໄດ້. ໂອ້ ນີ້ບ້ານເພິ່ນ ໂອ້ຍ ຊິມີຂົວມີສະພານແຫຼະພີ່ນ້ອງເອີຍ. ພຸ້ນ ຕົກແລ້ງອາດຊິແລ້ວ ກໍຊິເລັ່ງມືໃສ່ໜ້າຝົນນີ້ ໃຫ້ມັນແລ້ວເສົາເຂັມນີ້ພີ່ນ້ອງ. ໂອເຄພີ່ນ້ອງ ມາຮອດນີ້ກໍບ່າວເຕ້ຍຂໍລາກ່ອນເດີພີ່ນ້ອງເດີ. ໂອເຄພີ່ນ້ອງ ມາຮອດນີ້ກໍບ່າວເຕ້ຍຊິໄດ້ເດີນທາງຕໍ່ແລ້ວພີ່ນ້ອງ. ເພິ່ນຕິດຕໍ່ງານຢູ່ທາງໜ້າ ຝາກກົດໄລກົດຕິດຕາມແດ່ເດີພີ່ນ້ອງເດີ. ບ່າວເຕ້ຍບ້ານນາ ສະບາຍດີ ສະບາຍດີພີ່ນ້ອງ.